ຄົນລາວຕື່ນ ຢ່າແຍກພັກແຍກພວກ. ສະບາຍດີນ້ອງທະນະພອນ. ລູກຫຼານທີ່ປະເທດໄທ ຕັ້ງຄຳຖາມວ່າເປັນຫຍັງ ເຮົາຊິມາເຮັດວຽກຫາກິນຢູ່ແບບນີ້ຕະຫຼອດຊີວິດບໍ? ຄົນໄທເພິ່ນຊິອະນຸຍາດ ເພິ່ນຊິຕໍ່ບັດໃຫ້ເຮົາຢູ່ແບບນີ້ຕະຫຼອດບໍ? ຕ້ອງຕັ້ງຄຳຖາມເດີ້. ເຮົາຕ້ອງມີປະເທດທີ່ມີງານທຳ, ເຮົາຕ້ອງມີປະເທດທີ່ໝັ້ນຄົງ, ເຮົາທີ່ມີປະເທດທີ່ຮັ່ງມີ, ອຸດົມສົມບູນ, ມີເສລີພາບ, ມີປະຊາທິປະໄຕ, ເຮົາຈັ່ງຊິມີງານທຳ, ເຮົາຈັ່ງຊິມີເງິນ, ເຮົາຈັ່ງຊິຢູ່ສະຫງົບສຸກ, ເຮົາຈັ່ງຊິໄດ້ທ້ອນໂຮມຄອບຄົວ. ອັນນີ້ຜູ້ບ່າວກັບໄປ, ຜູ້ສາວກັບໄປ, ເອົາໄປມາ ໄປຂ້າກັນຢູ່ບ່ອນອື່ນ. ບໍ່ທັນໄດ້ເອົາກັນຊ້ຳ, ຂ້າກັນແລ້ວຍ້ອນຄວາມທຸກຄວາມຍາກ, ຍ້ອນຄວາມຜິດຄວາມແມ່ນ, ຍ້ອນຄວາມຫຶງຄວາມຫວງ. ຂ້າພະເຈົ້າຮູ້ຢູ່ເລື່ອງມັນຊິເກີດ. ບາງເທື່ອຜູ້ສາວໄປນອກໃຈ, ຜູ້ບ່າວກໍຄຽດ, ໄປຢູ່ບ້ານເພື່ອນເມືອງທ່ານ. ຈັກຜູ້ຊິສວຍໂອກາດແບບໃດ, ຂ້າພະເຈົ້າເຄີຍເຫັນໃນສູນແລ້ວ. ຄົນມາໃນສູນນັ້ນເສຍໂຕຫຼາຍເດີ້ຜູ້ຍິງນະ. ເຈົ້າໜ້າທີ່ເຂົາສວຍໂອກາດ. ອັນນີ້ເວົ້າຕາມຄວາມຈິງພີ່ນ້ອງ, ຕາມຄວາມຈິງ ຂ້າພະເຈົ້າເຫັນກັບຕາ. ຄົນດີກໍມີ, ຄົນຊົ່ວກໍມີ. ເຮົາຕ້ອງລະມັດລະວັງ. ຄົນລາວເຮົາຕ້ອງເວົ້າກັນຄວາມຈິງ, ເວົ້າຕາມຄວາມຈິງ, ເວົ້າຕາມທີ່ມັນເປັນ, ຕາມທີ່ມັນເກີດ. ມີຄວາມຊື່ສັດສຸດຈະລິດ. ປະສົບການອັນນີ້ເຮັດໃຫ້ຂ້າພະເຈົ້າຮູ້ວ່າອັນໃດດີ, ອັນໃດບໍ່ດີ. ທີ່ມາຢູ່ໃນປະເທດທີສອງ ທີສາມກໍໄດ້. ມາໃນປະເທດທີສາມນີ້ຄົນບໍ່ດີ ກໍຍັງກັບຄືນໄປສະໜັບສະໜູນໂຈນນັ້ນແຫຼະນະ. ຂ້າພະເຈົ້າກໍຮູ້ແລ້ວວ່າຄົນບໍ່ດີ, ຄົນຫຼອກ, ຄົນຕົ້ມໝູ່, ຄົນຕົວະໝູ່, ຫາໄຖເງິນຄົນໄປຊ່ອຍລາວແດງ. ອັນນີ້ກໍເປັນຕາຊັງແມ່ນບໍ່ຍາຍແທນ? ເປັນຕາຊັງ, ແລ່ນພຸ້ນແລ່ນພີ້, ອອດຕາວາ, ໂຕຣອນໂຕ, ເກເບັກ ເພິ່ນແລ່ນ, ເພິ່ນຫາຂົນຂວາຍໄດ໋, ເພິ່ນຊິຕາຍ, ເພິ່ນຢູ່ບໍ່ໄດ້ກິນບໍ່ເປັນ. ເພິ່ນຄິດວ່າໃຜບໍ່ຮູ້ທາດແທ້ຂອງເພິ່ນ. ມຶງຊິເກັ່ງຫຼາຍປານໃດ? ມຶງແລ່ນໄປ ມຶງກໍຊິເກັ່ງຫຼາຍປານໃດ? ມຶງຊິມີເຫື່ອມີແຮງຫຼາຍປານໃດ? ໃຫ້ມຶງໄປ. ນີ້ແຫຼະ ໃຫ້ເຮັດໂລດ ໃຫ້ເບິ່ງໂລດພີ່ນ້ອງ. ດັ່ງນັ້ນເລື່ອງອີຣານ ຖ້າພວກທີ່ໜີມານີ້ນະ ໄດ້ກັບຄືນປະເທດນີ້ ເຂົາກໍຊິບໍ່ເອົາໄວ້ອີກແລ້ວ. ອີຣານນັ້ນທີ່ເປັນສາສະໜາຫັ້ນນະ, ອີຣານທີ່ທຳລາຍພໍ່ແມ່ເຂົາ ເປັນຫຼາຍປີມາແລ້ວວ່າຊັ້ນໄປ, 70 ປີລະ, 40 ກວ່າປີມາແລ້ວທີ່ທຳລາຍເຂົາມານະ. ຜູ້ໃດເວົ້າຫຍັງກໍເອົາໄປປະຫານຊີວິດ ແຂວນຄໍ, ຈັກຮຸນແຮງສ່ຳໃດແລ້ວເອົາໄປຫັ້ນນະ. ເຂົາກະຊິຄິດບັນຊີຄືນຫຼັງເດ້ ຕາມຂ້າພະເຈົ້າຟັງເດ້. ເຂົາອອກມາຄອມເມັນ ເຂົາຄິດບັນຊີຄືນຫຼັງແນ່ນອນ ຍ້ອນຫຼັງແນ່ນອນພີ່ນ້ອງ. ໂອ້ຍ ຈັກມັນຊິໄປຢູ່ໃສແລ້ວເດີ ບັກຜ້າປົກຫົວນີ້ນະ. ນີ້ ອາເມລິກາຢອດລະເບີດໃສ່ແລ້ວຍັງບໍ່ແລ້ວ ຍັງຊິໄດ້ແຕກບ້ານແຕກເມືອງໄປອີກພວກນີ້ນະ. ລະວັງ ພວກອີຣານຊິກັບ ນີ້ ໃນເກາະ ໃນຮອມຸສ ຊ່ອງແຄບຮອມຸສ ອາເມລິກາຕຽມປ່ອຍເຮືອ ນັ້ນແຫຼະ ຄິດຢູ່ໃນໃຈໄວ້ໂລດອັນນັ້ນນະ ແນ່ນອນໂລດອັນນັ້ນ. ມັນຢູ່ໃນໃຈຄົນເບິດແລ້ວອັນນັ້ນນະ ເຫັນບໍ່? ມັນຊິໄປໃສກໍບໍ່ລອດແລ້ວອັນນັ້ນນະ. ກະທຳມະດາແຫຼະເນາະ ເວນກຳຜູ້ໃດສ້າງຜູ້ໃດກໍ່ ມັນກໍຊ່ວຍບໍ່ໄດ້ ຊ່ວຍບໍ່ໄດ້ເດ້. ດັ່ງນັ້ນຊາວອີຣານນີ້ເຂົາຊິກັບບ້ານ. ເປັນຫຍັງ? ພວກອາເລາະຕາຍ ພວກສາສະໜາອິດສະລາມຕາຍ ພວກ IRCG ນີ້ຕາຍນະ ເປັນຫຼາຍພັນຄົນ ອຳນາດລົ້ມສະຫຼາຍ ຖືກລະເບີດ ຖືກຖະຫຼົ່ມ ຖືກຖະຫຼົ່ມຈາກອາເມລິກາ ທ່ານໂດນັລ ທຣຳ ຈັດການໃຫ້ ເອົາລູກຈະຫຼວດຖະຫຼົ່ມລົງໃສ່ ຕຸ້ມເອົາ ຕຸ້ມເອົາ ດັບໄປຫຼາຍ. ແລ້ວປະຊາຊົນອີຣານເປັນຫຍັງຈັ່ງພາກັນຮ້ອງໂຮໂອສັງກະ ຮ້ອງລຳທຳເພງ ເຂົາດີໃຈ. ດັ່ງນັ້ນແຫຼະພີ່ນ້ອງ ບໍ່ເປັນຫຍັງ ເຮົາຄົນສ່ວນໃຫຍ່ majority ນີ້ຍັງເປັນຄົນດີຢູ່. ຜູ້ເຖົ້າຜູ້ແກ່ທີ່ຢູ່ບ້ານ ເຮັດບໍ່ໄດ້ໄປບໍ່ເປັນ ກໍໃຫ້ໜູນກຳລັງໃຈ ກໍໃຫ້ຂົນຂວາຍຊ່ອຍເດີພີ່ນ້ອງເດີ ເບິດທຸກຄົນ ບໍ່ເລືອກເຖົ້າ ບໍ່ເລືອກແກ່ ບໍ່ເລືອກໜຸ່ມເລືອກນ້ອຍ ໄປບອກໃຫ້ພວກທີ່ບໍ່ຈັກພາສາ ພວກທີ່ບໍ່ເຂົ້າໃຈ ໄປແປໃຫ້ເຂົາ ໄປເວົ້າໃຫ້ເຂົາຟັງ ນີ້ ໄປຂ່າວໃຫ້ເຂົາຟັງເປັນພາສາ ໄປອະທິບາຍ ໄປຊັກຊວນອວນຕ້ານ ໄປເຕົ້າລວມເຂົາ ນີ້ ເຮັດໄດ້ເບິດ ທຸກຄົນເຮັດໄດ້. ເຮົາບໍ່ໄດ້ເປັນຄົນປາກກືກ ເຮົາບໍ່ໄດ້ເປັນຄົນໄຮ້ສະຕິປັນຍາ ເຮົາເປັນຄົນມີຄວາມສາມາດ ເຮົາເຮັດໄດ້. ດັ່ງນັ້ນພີ່ນ້ອງ ຢູ່ໃນຕ່າງປະເທດນີ້ ເຮົາຈະໃຫ້ເກີດປະໂຫຍດສູງສຸດ ເຮັດທຸກສິ່ງທຸກຢ່າງ. ຂ້າພະເຈົ້າເຕັກໂນໂລຢີບໍ່ເກັ່ງ ແຕ່ກໍຍັງເຮັດແຕ່ງເພງອອກມາເປັນກອງທັບໃຫ້ໄດ້ ເຮັດນັ້ນນີ້ເຮັດນີ້ໄດ້ ຍາດເອົາເວລາ ຮຽນເອົາໂຕເອງ ພໍໄດ້ສ່ຳນີ້ ເປັນທູດເປັນທູເອົາກໍດີແລ້ວ ພໍໄດ້ອອກມາປຸກລະດົມພີ່ນ້ອງເຮົາ ໃຊ້ເຕັກໂນໂລຢີໃຫ້ເປັນປະໂຫຍດ. ຂ້າພະເຈົ້າບໍ່ໄດ້ເອົາມາຫຼິ້ນເກມ ຂ້າພະເຈົ້າບໍ່ໄດ້ເອົາມາຜ່ານເວລາລ້າໆ ຂ້າພະເຈົ້າເອົາມາໃຊ້ປະໂຫຍດ ແຕ່ຍັງແຕ່ງເພງໃຫ້ມັນເປັນອອກສຽງພາສາລາວນີ້ຍັງບໍ່ສຳເລັດ. ແຕ່ຂ້າພະເຈົ້າຈະໄປພະຍາຍາມສຶກສາຫາ ຕາມເຂົາເວົ້າວ່າ ຊູໂນ່ນີ້ມັນບໍ່ອ່ານພາສາລາວໄດ້ ເຮົາຂຽນເປັນພາສາໄທ ແຕ່ໃຫ້ອ່ານອອກເປັນພາສາລາວ ແປງເອົາ ກໍເຮັດແລ້ວ ມັນກໍຍັງບໍ່ໄດ້ ຍັງໄດ້ສ່ຳນັ້ນ. ບາດນີ້ເຂົາວ່າໃຫ້ເອົາສຽງຕົວຢ່າງ ເອົາເພງລາວຕົວຢ່າງທີ່ຮ້ອງເປັນພາສາລາວ ທຳນອງລາວແທ້ໆ ໄປໂພສເຂົ້າໄປ ປ້ອນຂໍ້ມູນໃຫ້ມັນ ປ້ອນຂໍ້ມູນໃຫ້ມັນຢູ່ໃນຊູໂນ່ຫັ້ນແຫຼະ. ເອົາໄປແຕ່ລະເທື່ອຕ້ອງເອົາຕົວນັ້ນເຂົ້າກ່ອນ. ຂ້າພະເຈົ້າຊິໄປຮຽນຕົວນີ້ ເອົາເຂົ້າໄປໄວ້ ທຸກເທື່ອຕ້ອງເອົາເຂົ້າໄປໄວ້ ແລ້ວຈັ່ງເປີດເປັນເພງ ມັນຈັ່ງຊິຮ້ອງເພງລາວ. ແຕ່ເຮົາໃຊ້ເວລາຫຼາຍໂພດ ຂ້າພະເຈົ້າເລີຍວ່າ ເອົາເປັນພາສາໄທ ພາສາລາວອີສານນີ້ນະ ກໍຟັງໄດ້ດອກ ເດີພີ່ນ້ອງ ກໍຟັງໄດ້ ກໍຟັງໄດ້. ດັ່ງນັ້ນພີ່ນ້ອງ ມັນຈະເປັນພາສາຟັງໄດ້ກໍພໍແລ້ວ ເພາະວ່າເວລາເຮົາມັນມີນ້ອຍ. ຂະໜາດນີ້ຂ້າພະເຈົ້າກໍຍັງອົດທົນເວລາເດ້ ລາງເທື່ອຕື່ນ 3 ໂມງເຊົ້າມາເຮັດຈັ່ງໄດ້ເດ້. ຄັນເຮັດຕອນຄົນວົນໆ ຫຼືຄົນເວົ້າສົນນີ້ນະ ແມ່ນບໍ່ໄດ້ ເພາະວ່າເຮົາມັນນີ້ບໍ່ທັນ ເຮົາບໍ່ທັນ ເຕັກໂນໂລຢີມັນໄວກວ່າເຮົາ. ແຕະໜ້ອຍໜຶ່ງມັນກໍໄປໂລດ ເຮັດໜ້ອຍໜຶ່ງມັນກໍໄປໂລດ. ດັ່ງນັ້ນຕ້ອງເຮັດທຸກສິ່ງທຸກຢ່າງ ຕ້ອງໃຊ້ຄວາມສາມາດ ຄວາມອົດທົນເດ້. ດັ່ງນັ້ນພີ່ນ້ອງ ເລື່ອງນີ້ເປັນສ່ວນໜຶ່ງ ເຕັກໂນໂລຢີນີ້ກໍເປັນສ່ວນໜຶ່ງ ແມ່ນ ຖືວ່າເປັນສ່ວນໜຶ່ງທີ່ສາມາດເຮັດໄດ້. ເລີ່ມມາກໍບໍ່ໄດ້ຫຼາຍເດືອນເນາະ ເປັນເດືອນສອງເດືອນມານີ້ 2-3 ເດືອນມານີ້ແຫຼະ ເລີ່ມຮູ້ໄປ ເຂົ້າໃຈໄປ develop ໄປເລື້ອຍໆ ພັດທະນາໄປເລື້ອຍໆ ມັນໜັກຊິເກັ່ງ. ຄືເຮົາດີດພິນນີ້ແຫຼະ ທຳອິດມັນກໍຊິກະໂຕ່ງໂຕ່ງເຕ່ງ ຕົກຫຼຸມຕົກຕົບທາມໄປ ຄືຂັບລົດໃໝ່ນີ້ແຫຼະເນາະ. ແຕ່ວ່າບໍ່ຢຸດຈາກຄວາມພະຍາຍາມ. ຄວາມພະຍາຍາມຢູ່ໃສ ຄວາມສຳເລັດຢູ່ທີ່ນັ້ນ ພີ່ນ້ອງ. ຂ້າພະເຈົ້າເຊື່ອ ທີ່ໄດ້ສື່ສານ ມັນເປັນການສື່ສານອອກໄປ. ເຫັນບໍ່ ຂ້າພະເຈົ້າເຮັດພະຍານາກອອກໄປຫັ້ນ ຢູທູບມັນກໍຫ້າມ ເຟສບຸກມັນກໍຫ້າມບາງອັນບາງບ່ອນ ແຕ່ເຮົາກໍມີວິທີຫຼີກວິທີຫຼົບມັນໃຫ້ມັນອອກໄປ ໃຫ້ມັນອອກມາເປັນຜົນ. ນີ້ ເຮັດ ຄົ້ນຄວ້າເອົາມາ ເພື່ອສື່ສານກັບລູກກັບຫຼານ ແມ່ນການສື່ສານກັບຄົນພາຍໃນປະເທດ. ອັນນີ້ນະພີ່ນ້ອງ ເຂົາຮ້ອງວ່າ communication information ພີ່ນ້ອງ ມັນເປັນເລື່ອງການສື່ສານ. ປະເທດອີຣານເຂົາກໍເລີ່ມແບບນີ້. ຕໍ່ໄປນີ້ ນັກການເມືອງເຂົາທະນັກທຳນາຍໄວ້ແລ້ວວ່າເອເຊຍຕໍ່ໄປ next ເປັນໂອກາດຂອງພວກເຮົາພີ່ນ້ອງ. ເຮົາຈະມາກັບພະຍາອິນສີເຫຼັກ ພະຍາອິນສີທອງ ອຳນາດ ມະຫາອຳນາດຈະພາມາ. ປະເທດລາວນີ້ໄດ້ມີບຸນຄຸນຕໍ່ອາເມລິກາຢ່າງໃຫຍ່ຫຼວງໃນປາງສົງຄາມຫວຽດນາມ. ຄົນລາວໄດ້ເສຍສະຫຼະຊີວິດ ແລກກັບຊີວິດ. ອາເມລິກາຖ້າບໍ່ຮູ້ບຸນຄຸນໂຕນີ້ນະ ແມ່ນເປັນໄປບໍ່ໄດ້. ດັ່ງນັ້ນ ຄົນອາເມລິກາເລິກໆແລ້ວ ເຂົາເຈົ້າຢູ່ໃນໃຈ ຫຼາຍຄົນກໍຢາກຊ່ອຍລາວເຮົານີ້ ແຕ່ຈະກົດດັນໃຫ້ມີການປ່ຽນແປງໄປທາງນຸ້ມນວນກ່ອນ. ຖ້າບໍ່ໄດ້ແລ້ວຈັ່ງຊິເອົາໄມ້ແຮງ. ນີ້ ທຸກວັນນີ້ຄົນລາວກໍຟັງເພງອີສານກັນແຫຼະ ຟັງ ເພງລາວຄືກັນນັ້ນ. ດັ່ງນັ້ນ ຂ້າພະເຈົ້ານີ້ເຊື່ອໃຈຄົນພີ່ນ້ອງລາວ ພີ່ນ້ອງໄທອີສານນີ້ນະ ວ່າອັນນີ້ຄືກຳລັງສຳຄັນ ຄືກຳລັງສ່ວນໃຫຍ່ທີ່ຈະພຸຊ ທີ່ຈະໜູນໃຫ້ຄົນລາວນີ້ປ່ຽນແປງປະເທດ. ອັນນີ້ແມ່ນກຳລັງສຳຄັນ ແມ່ນກຳລັງໃຈສຳຄັນ. ເໝືອນດັ່ງຊາວເຄີດດຽວນີ້ລອດພົ້ນຈາກອັນຕະລາຍມາແລ້ວ ກະແມ່ນພີ່ນ້ອງຄົນແຖວນັ້ນລະຊ່ອຍກັນ ເຫັນບໍ່? ແລ້ວຄົນອີຣານຊິໄດ້ປະເທດຄືນ ກະວ່າແມ່ນ. ດຽວນີ້ການຕັດສິນໃຈຂອງຊາອຸດີອາຣາເບຍ ກາຕາ ບາເຣນ ທັງໝົດນີ້ນະ ຮ່ວມກັນ ພ້ອມກັນກັບອາເມລິກາ. ແຕ່ກ່ອນບໍ່ຍອມຮ່ວມມືກັບອາເມລິກາ ແຕ່ດຽວນີ້ໃຫ້ການຮ່ວມມືກັບອາເມລິກາ. ຊາອຸດີອາຣາເບຍຊິໄປລົບເອງພຸ້ນນະ ເພາະວ່າເຂົາຄຽດແຄ້ນ ເຂົາເຈັບແຮງໃດ໋. ສະບາຍດີທ່ານເດືອນ. ດັ່ງນັ້ນ ການໄປລົບກັບອີຣານນີ້ ແມ່ນປະເທດຢູ່ແຖວນັ້ນຈະເປີດເສິກເປີດລົບ. ອີຣານນີ້ຈະຢຸດ ບໍ່ມີ ບໍ່ເປັນສັດຕູ ບໍ່ປໍລະປັກອີກຕໍ່ໄປ ບໍ່ມີເງິນສະໜັບສະໜູນອີກຕໍ່ໄປ ເພາະເຂົາຕັດຫົວແລ້ວ. ງູເຂົາຕັດຫົວແລ້ວ ຍັງແຕ່ໂຕມັນເລື່ອຍໄປເລື່ອຍມາ. ເຂົາຕັດຫົວແລ້ວ ອາເມລິກາຕັດຫົວກັບອິດສະຣາແອນນີ້ ຕັດຫົວງູອັນນັ້ນນະ ງູພິດອັນນັ້ນນະ ງູສາລະພິດອັນນັ້ນ ເຂົາຕັດແລ້ວ ບໍ່ມີຫົວແລ້ວ ງູບໍ່ມີຫົວ ດຽວກໍຕາຍ. ທຳອິດມັນກໍຍັງດື້ຢູ່. ອ້າຍກຳລັງໃຈນັ້ນໃຫ້ຢູ່ແລ້ວ ໃຫ້ຢູ່ດອກ ແຕ່ອ້າຍຄົນທີ່ຈະກ້າເລີ່ມຕໍ່ສູ້ນີ້ຕິ ຄືມັນນານໂພດ. ເຂົ້າໃຈຢູ່ ມັນກໍໄປຕາມສະພາບໃດ໋ ຕາຕະລາ ມັນຕາມສະພາບໃດ໋. ນານເຮົາກໍໄດ້ເວລາກະຕຽມຊັ້ນຕົວະ. ເຈົ້າກໍຕ້ອງເຂົ້າໃຈເດ້ ຕາຕະລາ ໄດ້ເວລາກະຕຽມເດ້. ໄດ້ເວລາປະກອບເດ້. ເຮັດກອງທັບຂຶ້ນມາໄວ້ ລໍໄວ້ແລ້ວ. ເຮັດນັ້ນເຮັດນີ້ໄວ້ ລໍໄວ້ແລ້ວ. ທຸກຄົນເປັນທະຫານແລ້ວນີ້ນະ. ໃນໃຈຂອງເຈົ້າເປັນທະຫານແລ້ວ ຮອດມື້ແລ້ວປະກອບໂລດ. ມັນຊິຢູ່ໄດ້ບໍ່? ລາວແດງມັນເຂົ້າມາທຳອິດນະພີ່ນ້ອງ, ຂ້າພະເຈົ້າເຫັນ, ຂ້າພະເຈົ້າຢູ່ໃນຫັ້ນ. ມັນເຂົ້າມາແຂວງສະຫວັນນະເຂດ ມັນມີເທົ່າໃດ? 1000 ກວ່າຄົນ, ມີ 1000 ກວ່າຄົນ ແລ້ວຈັບເອົາຊາວບ້ານມາປະກອບອາວຸດເຂົ້າມາ. ເຮັດຫຍັງກໍບໍ່ເປັນພີ່ນ້ອງ, ແກ່ລົດຖັງເຂົ້າມາສີ່ຫ້າຄັນ. ແຕ່ວ່າລາວເຮົາແຕ່ກີ້ບໍ່ຢາກລົບກັນ, ບໍ່ຢາກນອງເລືອດ, ເລີຍຍອມເຂົາ. ບໍ່ໄດ້ລົບ, ບໍ່ໄດ້ຂ້າ, ບໍ່ໄດ້ຟັນອີ່ຫຍັງ, ຍອມເຂົາວ່າມັນຊິດີ, ວ່າເລືອກທາງນີ້ມັນຊິດີ ວ່າຊັ້ນໄປ. ລັດຖະບານສະໄໝກ່ອນຫັ້ນໃຈດີວ່າເຈລະຈາກັນສາມຄັ້ງແລ້ວຍັງບໍ່ສຳເລັດ, ຄັ້ງນີ້ໃຫ້ມັນສຳເລັດຊະ. ເລີຍຍອມປົດອາວຸດ, ຍອມໃຫ້ເຂົາເຂົ້າມາ, ມີປືນກໍບໍ່ເຮັດຫຍັງ. ເຂົາບອກໃຫ້ສົ່ງປືນກໍສົ່ງ, ຢາກຢູ່ກັບຄອບກັບຄົວ, ຢາກເປັນກາງ, ເຂົາຮ້ອງວ່າຫຍັງ, ຢາກສັນຕິ. ແຕ່ໃນທີ່ສຸດແລ້ວ ໂຈນກໍຄືໂຈນ, ໃຈມານກໍຄືໃຈມານ, ໝາພານຄືໝາພານ, ສັນດານຄືສັນດານ ພີ່ນ້ອງ. ມັນບໍ່ເຮັດຕາມເວົ້າ, ມັນບໍ່ປະຕິບັດຕາມກິນນ້ຳສາບານ, ມັນຈຶ່ງເຂັ່ນຂ້າຄົນລາວທັງປະເທດ. ນີ້ຄືຄວາມຈິງພີ່ນ້ອງ. ຂ້າພະເຈົ້າຢູ່ພິສູດ, ຢູ່ໃຫ້ເຫັນ. ຖ້າຊັ້ນຂ້າພະເຈົ້າບໍ່ເວົ້າໄດ້ປານນີ້ດອກ, ຍ້ອນວ່າຂ້າພະເຈົ້າຢູ່ນຳພວກມັນ 5 ປີ, ພິສູດຄວາມຈິງ ເພື່ອຈະເອົາມາເວົ້າ, ເພື່ອຈະເອົາມາວ່າ, ເຫັນເບິດປະສົບການມາເບິດແລ້ວ. ນີ້ ມັນຊິມາປະຕິເສດວ່າບໍ່ແມ່ນນີ້, ມັນຊິມາປະເຊີນຂ້າພະເຈົ້າຢູ່ເວທີໃດ, ຂ້າພະເຈົ້າກໍບໍ່ຢ້ານກັບມັນ. ເຊີນອີ່ພໍ່ບັກທອງລຸນ, ເຊີນບັກສອນໄຊ, ເຊີນໂຄດພວກລາວແດງມາ, ຂ້າພະເຈົ້າກໍບໍ່ຢ້ານກັບມັນ. ເພາະຂ້າພະເຈົ້າເຫັນຄວາມຊົ່ວມັນເບິດ. ມັນເອົາຊາວບ້ານທີ່ບໍ່ມີຄວາມຮູ້ຄວາມຫຼັກມາປະກອບອາວຸດ ແລ້ວເຂັ່ນຂ້າ, ລົງມືເຂັ່ນຂ້າຄົນລາວດ້ວຍກັນ, ຫາເລື່ອງໃສ່ຄົນລາວດ້ວຍກັນ. ຄົນບໍ່ມີການສຶກສາມາກ່າວຮ້າຍໃສ່ຄົນມີການສຶກສາ ພີ່ນ້ອງ. ຄົນປ່າຄົນດົງ, ຄົນບໍ່ຈັກທີບຈັກແດນ, ທຳລາຍຄົນທີ່ມັນມີຄວາມຮູ້ຄວາມຫຼັກ. ໃຜຊິຢູ່ນຳມັນໄດ້? ສະບາຍດີບາຊາ. ແນ່ນອນ ການປ່ຽນແປງປະເທດ, ການປົກຄອງມາຈາກໂລກເສລີ, ນຳຄວາມຈະເລີນມາ. ລູກຫຼານກໍໄປຮຽນຕັ້ງ 50 ປີ ໄປຢູ່ຕ່າງປະເທດ, ຮຽນຈົບຈົນເປັນເຈົ້າເປັນນາຍ ຈົນເປັນຜູ້ບໍລິຫານ.